ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 138 ໄຊພົວພັນຄອບຄົວ. ໄຊພົວພັນຄອບຄົວແມ່ນໄຊພົວພັນທີ່ເນື່ອງມາຈາກການຈົດທະບຽນແຕ່ງດອງ, ການມີລູກຮ່ວມກັນ ແລະ ການເອົາລູກຂອງບຸກຄົນອື່ນມາເປັນລູກລ້ຽງ, ເຊິ່ງພາໃຫ້ເກີດສິດ ແລະ ພັນທະທາງຄອບຄົວຕໍ່ກັນ. ໄຊພົວພັນຄອບຄົວເກີດຂຶ້ນໂດຍບໍ່ຂຶ້ນກັບຕົ້ນກຳເນີດ, ຖານະທາງດ້ານເສດຖະກິດສັງຄົມ, ເຊື້ອຊາດ, ເຜົ່າ, ລະດັບວັດທະນະທຳ, ອາຊີບ, ສາສະໜາ, ພູມລຳເນົາ ແລະ ອື່ນໆ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 138 ທີ່ໄດ້ກຳນົດກ່ຽວກັບໄຊພົວພັນຄອບຄົວນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ວ່າ ໄຊພົວພັນຄອບຄົວຈະເກີດຈາກການຈົດທະບຽນແຕ່ງດອງ, ເຊິ່ງແມ່ນໄຊພົວພັນຜົວ ແລະ ເມຍ, ເກີດຈາກການຈົດທະບຽນການເກີດຂອງລູກຮ່ວມກັນ, ເຊິ່ງແມ່ນໄຊພົວພັນພໍ່, ແມ່ ແລະ ລູກ. ການເອົາລູກຂອງບຸກຄົນອື່ນມາເປັນລູກລ້ຽງໂດຍຜ່ານການຕັດສິນຂອງສານ, ພ້ອມທັງຈົດທະບຽນຄອບຄົວ ກໍຈະໄດ້ເປັນລູກລ້ຽງ, ຈາກນັ້ນກໍຈະໄດ້ຮັບສິດ ແລະ ພັນທະຕາມກົດໝາຍ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ, ກ ໄດ້ຈົດທະບຽນການແຕ່ງດອງກັບ ຂ. ໄຊພົວພັນຄອບຄົວເກີດຂຶ້ນນັບແຕ່ເວລາ ກ ແລະ ຂ ໄດ້ຈົດທະບຽນການແຕ່ງດອງນຳກັນເປັນຕົ້ນໄປ. ກ ແລະ ຂ ມີລູກຮ່ວມກັນສາມຄົນຄື ຄ, ງ ແລະ ຈ ໄດ້ເອົາ ຊ ມາເປັນລູກລ້ຽງ, ເຊິ່ງ ກ ແລະ ຂ ພໍ່ແມ່, ຄ, ງ ແລະ ຈ ລູກຄິງ ແລະ ຊ ລູກລ້ຽງ, ລ້ວນແຕ່ມີສິດ ແລະ ພັນທະທາງຄອບຄົວຕໍ່ກັນ. ສຳລັບສິດ ແລະ ພັນທະທາງຄອບຄົວນັ້ນ ໃຫ້ເບິ່ງຕາມຕົວຢ່າງມາດຕາ 161 ແລະ ມາດຕາ 164 ຂອງບົດອະທິບາຍປະມວນກົດໝາຍແພ່ງນະ. ເຊິ່ງໃນນີ້ ໃນມາດຕາ 161 ແລະ ມາດຕາ 164 ຂ້າພະເຈົ້າຈະສືບຕໍ່ເຜີຍແຜ່. ສະນັ້ນກໍຝາກກົດຕິດຕາມ, ກົດກະດິ່ງແຈ້ງເຕືອນນະ ເພື່ອບໍ່ໃຫ້ພາດແຕ່ລະມາດຕານະ. ສະນັ້ນການເຜີຍແຜ່ມາດຕາ 138 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.